ອີງຕາມການລາຍງານຂອງພະແນກສາທາລະນະສຸກນະຄອນຫຼວງວຽງຈັນ ໃຫ້ຮູ້ວ່າ ສະພາບຄົນເຈັບທີ່ເຂົ້າມາປິ່ນປົວຢູ່ໂຮງໝໍສູນກາງ ແລະ ໂຮງໝໍເມືອງເກົ້າເມືອງ ຂອງນະຄອນຫຼວງວຽງຈັນໃນລະດູຮ້ອນນີ້ ແມ່ນມີຈຳນວນເພີ່ມຂຶ້ນ ເນື່ອງຈາກສະພາບອາກາດທີ່ຮ້ອນອົບເອົ້າຜິດປົກກະຕິໃນປັດຈຸບັນ ພາໃຫ້ປະຊາຊົນເປັນພະຍາດຖອກທ້ອງ, ເບື່ອອາຫານ ແລະ ອັກເສບປອດຫຼາຍສົມຄວນ, ເຊິ່ງໃນນັ້ນຖອກທ້ອງອາທິດລະ 100 ຫາ 200 ກໍລະນີ, ສ່ວນໃຫຍ່ແມ່ນເດັກນ້ອຍ ແລະ ໄວກາງຄົນ, ຍ້ອນການກິນອາຫານທີ່ບໍ່ສະອາດ, ປອດໄພ ແລະ ບໍ່ຖືກຕ້ອງຕາມຫຼັກການອະນາໄມ. ນອກນີ້ຍັງມີຄົນເຈັບທີ່ມີອາການເບື່ອອາຫານຍ້ອນອາກາດຮ້ອນ, ເຊິ່ງໃນອາທິດຜ່ານມາມີປະມານ 20 ກວ່າຄົນ ແລະ ອັກເສບປອດອາທິດລະ 30 ຫາ 50 ຄົນ, ເຊິ່ງສາເຫດສ່ວນໃຫຍ່ກໍຍ້ອນສະພາບອາກາດຮ້ອນ ພາໃຫ້ຮ່າງກາຍອິດເມື່ອຍ. ສຳລັບຢູ່ໂຮງໝໍເມືອງສີໂຄດຕະບອງ, ຈຳນວນຄົນເຈັບທີ່ມາປິ່ນປົວຍ້ອນພະຍາດຖອກທ້ອງກໍຫຼາຍສົມຄວນ, ເຊິ່ງສາເຫດກໍຍ້ອນອາກາດຮ້ອນ ແລະ ອາຫານເປັນພິດ. ສະພາບໃນລະດູຮ້ອນນີ້ເນາະ, ໃນລະດູນີ້ກໍຖືວ່າເປັນລະດູທີ່ວ່າເຮັດໃຫ້ຄົນເຈັບນີ້ເປັນພະຍາດຖອກທ້ອງນີ້ຫຼາຍເນາະ. ໃນອາທິດໜຶ່ງກໍຖືວ່າເຮົາສະຫຼຸບໄດ້ນີ້ກໍອາທິດໜຶ່ງເກືອບຮອດ 30-40 ຄົນຂຶ້ນເມືອແລ້ວເນາະ. ແຕ່ວ່ານອກຈາກວ່າພະຍາດນີ້ມັນເປັນຕາມລະດູການ, ຖອກທ້ອງນີ້ມັນ ຄຳວ່າຖອກທ້ອງມັນຈະເຮັດໃຫ້ເດັກນ້ອຍມີອາການຖ່າຍນະ ອາຈົມເປັນນ້ຳເນາະ ສອງຫາສາມເທື່ອຕໍ່ມື້ ຫຼືວ່າຫຼາຍກວ່ານັ້ນ ຈຶ່ງເອີ້ນວ່າຖອກທ້ອງໄດ້, ເປັນພະຍາດທີ່ວ່າຖອກທ້ອງໄດ້ເນາະ. ຖອກທ້ອງເນື່ອງຈາກອາຫານເປັນພິດກໍມີ ຫຼືວ່າຍ້ອນລະດູການ ຍ້ອນໝາກໄມ້ຕ່າງໆ ເປັນປະເພດໝາກສົ້ມຕ່າງໆ ເດັກນ້ອຍຈະເຮັດໃຫ້ ຄືໂຕຈິງຄົນເຈັບຜູ້ນີ້ເນາະ ລາວກໍເປັນພະຍາດຖອກທ້ອງ ຈຶ່ງວ່າໄດ້ມານອນໃສ່ນ້ຳຢູ່ໂຮງໝໍ ເພື່ອເຊີດຊູໃຫ້ເຂົາເຈົ້າມີການດີຂຶ້ນເນາະ. ເພາະວ່າໂຮງໝໍເຮົາຮັບຄົນເຈັບນີ້ພຽງແຕ່ສຸກເສີນ ເຊີດຊູໃຫ້ເຂົາເຈົ້າດີຂຶ້ນ ກໍກັບເມືອປິ່ນປົວຢູ່ບ້ານ. ສຳຄັນທີ່ສຸດແມ່ນຢາກຝາກໄປຫາທັງພໍ່ແມ່ປະຊາຊົນໃນທົ່ວເມືອງສີໂຄດ ກໍຄືນະຄອນຫຼວງເນາະ ເພາະວ່າໃນລະດູນີ້ ກ່ອນຈະກິນອາຫານອັນໃດກໍເຮົາກໍຕ້ອງໃຫ້ສຸກສະອາດ ບໍ່ໃຫ້ກິນດິບ, ປະເພດໝາກໄມ້ກໍຕ້ອງໄດ້ລ້າງອີ່ຫຍັງເນາະ, ບໍ່ໃຫ້ກິນອາຫານທີ່ວ່າຄ້າງຄືນເນາະ, ເຮັດກິນໃຫ້ມັນໝົດເທື່ອດຽວ ແລ້ວກໍໃຫ້ເຮັດໃໝ່ເນາະ. ເພາະວ່າຊ່ວງນີ້ເປັນ ຄືເຮົາຮູ້ໆກັນແລ້ວວ່າ ທົ່ວນະຄອນຫຼວງກໍຄືທົ່ວປະເທດ ກໍທຸກໃນເມືອງ ພາຍໃນເມືອງຂອງແຕ່ລະເມືອງຫັ້ນ ກໍມີພະຍາດຖອກທ້ອງນີ້ຫຼາຍພໍສົມຄວນ. ຕາມການລາຍງານ ຄືໜ່ວຍງານລະບາດຂອງເມືອງ ກໍຄືນະຄອນຫຼວງ ກໍເຫັນວ່າມີຫຼາຍເນາະ ເພີ່ມຂຶ້ນ. ໃນເມື່ອມີອາການຖອກທ້ອງຢູ່ນຳເຮືອນນຳຊານເຮົາ ບໍ່ວ່າລູກ ບໍ່ວ່າຫຼານ ບໍ່ວ່າຜູ້ເຖົ້າຜູ້ແກ່ ຖ້າເປັນພະຍາດຖອກທ້ອງ ບໍ່ຢາກໃຫ້ໄປຊື້ຢາກິນຕາມລຳພັງໃຈເນາະ, ເພາະວ່າມັນຈະເປັນອັນຕະລາຍຕໍ່ສຸຂະພາບຂອງເຮົາເອງ. ຕ້ອງມາປິ່ນປົວຢູ່ໂຮງໝໍ, ມາຂໍຄຳປຶກສາຈາກທ່ານໝໍ ຫຼືວ່າແພດຢູ່ໃນໂຮງໝໍນີ້ໄດ້ເນາະ.